ประเทศลาวมีดีอะไรนะครับ หนุ่มลาวตั้งคำถามขึ้นมานะครับ ว่าประเทศลาวมีดีอะไร ทั้งๆที่เขาก็อยู่ประเทศລາວนะครับ ແມ່ນຈິງເນາະ ປະເທດລາວມີດີຫຍັງແດ່ອະ? ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທເນາະ. ຂ້ອຍອວຍປະເທດໄທບໍ່ຜິດເລີຍເນາະ. ລະການທີ່ວ່າຂ້ອຍດູຖູກປະເທດຕົວເອງນີ້ ຕ້ອງເຮັດພາສປອດ ຫຼືວ່າບໍ່ຕ້ອງໄປຕໍ່ບັດທຸກເດືອນ. ຖ້າຢູ່ເມືອງໄທເນາະ ຖ້າເຈົ້າຕົກງານ ເຈົ້າບໍ່ໄປຕໍ່ພາສປອດທຸກເດືອນເນາະ ເຈົ້າກໍຢູ່ບໍ່ໄດ້. ຫຼາຍຄົນກໍຄືຊິຕັ້ງຄຳຖາມເໝືອນກັນກັບບ່າວຄົນນີ້ເນາະ ວ່າເມືອງລາວເຮົາມີດີຫຍັງແດ່. ຂໍ້ສອງກໍ ກราบสวัสดีครับท่านผู้ชมครับ วันนี้เราจะมาคุยเรื่องประเด็นหนุ่มลาวที่ด้อยค่าประเทศตัวเองนะครับ ເຊິ່ງເປັນໜຸ່ມລາວຄົນໜຶ່ງເນາະ ທີ່ໄດ້ໄປເຮັດວຽກຢູ່ໄທ ແລ້ວກໍດ້ອຍຄ່າປະເທດຕົວເອງຜ່ານແພລດຟອມອອນລາຍເນາະ ຮຽກວ່າອອກມາເວົ້າຈານີ້ແຫຼະ. ມັນຈະມີຄລິບຫຼາຍຄລິບທີ່ເພິ່ນເວົ້າກ່ຽວກັບປະເທດລາວ ແລ້ວກໍປະເທດໄທເນາະ. ເຊິ່ງມື້ນີ້ເຮົາກໍຈະມາເວົ້າເລື່ອງທີ່ເປັນປະເດັນເນາະ ມີຢູ່ສອງສາມຄລິບ ເປັນກະແສຮ້ອນແຮງເນາະໃນເຟສບຸກຕອນນີ້. ເຊິ່ງຫຼາຍຄົນກະຕຳໜິຕິຊົມເນາະວ່າບໍ່ເໝາະສົມກັບພຶດຕິກຳອອກມາເວົ້າຈາແບບນີ້. ດຽວເຮົາມາເຂົ້າປະເດັນກັນເລີຍເນາະ. ກ່ອນອື່ນເຮົາກໍບໍ່ໄດ້ວ່າປະເທດລາວຈະສົມບູນແບບດີເບິດຊຸແນວເນາະ. ທຸກໆປະເທດກໍມີບັນຫາເບິດຄືກັນຫັ້ນລະ. ແລະກໍບໍ່ແມ່ນຄວາມຈິງເນາະ, ມັນເປັນພຽງອາລົມຂອງຄົນຄົນໜຶ່ງທີ່ເວົ້າອອກມາເນາະ, ຄິດຢາກເວົ້າ. ບ້ານເກີດຂອງເຮົາເອງເນາະ ກໍບໍ່ຄວນໄປດູຖູກ ຫຼືວ່າດ້ອຍຄ່າປານນັ້ນເນາະ. ເຊິ່ງຈັ່ງໃດກໍເປັນຮາກເຫງົ້າພື້ນຖານ ກ່ອນຊິມາເປັນລາວກໍບໍ່ແມ່ນຊິງ່າຍໆເນາະ, ເສຍເລືອດເສຍເນື້ອແຕ່ຄາວບັນພະບຸລຸດພຸ້ນ. ມາເວົ້າແບບນີ້ກໍຖືວ່າບໍ່ມີຄວາມໃຫ້ກຽດປະເທດຕົນເອງ. ຖ້າຖາມວ່າປະເທດລາວມີດີຫຍັງແດ່? ໂອ້ ສາລະພັດມາກມາຍເນາະ. ສຳລັບເພິ່ນເອງເນາະ ກໍໃຫ້ທີ່ຢູ່ອາໄສ ເປັນບ່ອນກຳເນີດຂອງພໍ່ຂອງແມ່ ແລ້ວກໍຕົວເພິ່ນເອງເນາະ. ກ່ອນຊິມີປະເທດລາວກໍ ເຂົາກໍຕໍ່ສູ້ບຶກບືນເນາະ ຈົນຮອດມານີ້ໃຫ້ຢູ່ສຸກສະບາຍເບິດທຸກຄົນ. ກໍໄດ້ເຮັດສຳມະໂນຕົວເລກກໍຢູ່ນຳເຂົາ, ເຮັດພາສປອດຂ້າມໄປຝັ່ງນັ້ນ ໄດ້ໄປເຮັດວຽກຢູ່ໄທກໍຍ້ອນລາວເນາະ. ແມ່ນຢູ່ວ່າເຈົ້າໄດ້ວຽກດີຢູ່ໄທ ແຕ່ເຈົ້າຢ່າລືມວ່າກ່ອນເຈົ້າຊິໄດ້ດີ ເຈົ້າກໍມາຈາກໃສ? ຕ້ອງມາຈາກລາວຄືເກົ່າ. ເຈົ້າເວົ້າແບບນີ້ ເຈົ້າຊິບໍ່ມາຢຽບລາວເລີຍບໍ? ເຖົ້າແກ່ ຫຼືວ່າບາດເຈັບເປັນ ເຈົ້າຊິບໍ່ມາລາວຊັ້ນບໍ? ມັນຕ້ອງມີແຫຼະເນາະ, ບາດໃດບາດໜຶ່ງເຈົ້າຊິໄດ້ມາລາວ. ດຽວເຮົາມາຟັງບາງຊ່ວງບາງຕອນເນາະ ຂອງໜຸ່ມລາວຄົນນີ້ໄດ້ເວົ້າ ແລ້ວມາຟັງນຳກັນໜ້ອຍໜຶ່ງເນາະ. ທີ່ຈິງເພິ່ນກໍເວົ້າຫຼາຍຢູ່ດອກ ແຕ່ຢ້ານຄລິບມັນຍາວ. ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍ ແມ່ນຈິງເນາະ ປະເທດລາວມີດີຫຍັງແດ່ອະ? ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທເນາະ. ຂ້ອຍອວຍປະເທດໄທບໍ່ຜິດເລີຍເນາະ. ລະການທີ່ວ່າຂ້ອຍດູຖູກປະເທດຕົວເອງ ແມ່ນເນາະ ແມ່ນໆ ອັນນີ້ ການອວຍປະເທດໄທກໍບໍ່ຜິດເນາະ, ເຈົ້າຊິອວຍຈົນເບິດທຸກຄລິບ ຈົນຮອດມື້ຕຸຍພຸ້ນແຫຼະ ເຈົ້າກໍອວຍໄດ້ ຖ້າເຈົ້າອວຍດຸອວຍເນາະ. ແຕ່ມື້ໃດມື້ໜຶ່ງເຈົ້າອວຍປະເທດໄທແຫຼະ ເຈົ້າມາດູຖູກປະເທດລາວນີ້ ມາປຽບທຽບນີ້ ຄຳວ່າໄທກັບລາວມັນກໍຍັງຕ່າງກັນລະເນາະ. ໄທມັນກໍຕ່າງ ລາວມັນກໍຕ່າງເນາະ. ແລ້ວເຈົ້າຊິໄດ້ທີ່ໃໝ່ບ່ອນໃໝ່ດີ ມາຢຽບທີ່ເກົ່າ ແບບນີ້ບໍ່ຂຶ້ນເນາະ ຍາກເນາະ. ການທີ່ເຈົ້າໄດ້ໄປເຮັດວຽກຢູ່ໄທແລ້ວໄດ້ດີ ມັນກໍເປັນໂຊກດີຂອງເຈົ້າເນາະ. ແຕ່ການທີ່ເຈົ້າໄດ້ດີແລ້ວມາຢຽບທີ່ເກົ່າ ມັນກໍບໍ່ສົມຄວນເນາະ ອັນນີ້ເນາະ. ຄົນໄປທຳງານຢູ່ໄທເນາະ ປີໜຶ່ງຈັກຊິວ່າຈັກເທົ່າໃດຄົນເນາະ ຄົນລາວໄປ ກໍຫຼາຍຄົນໄປ. ແຕ່ລະຄົນກໍເຫັນເຂົາຊິເວົ້າຄືເຈົ້າເນາະ ວ່າຊິມາດ້ອຍຄ່າປະເທດຕົນເອງ ຫຼືວ່າເຮັດອີ່ຫຍັງທີ່ມັນບໍ່ເໝາະສົມແບບນີ້ເນາະ. ແມ່ນຢູ່ວ່າເຈົ້າເຮັດວຽກ ແລ້ວກໍເຮັດຄລິບໄປນຳເນາະ ແຕ່ຄົນໄທເຂົາກໍບໍ່ໄດ້ມັກດອກ ເຈົ້າອວຍເຈົ້າຫຍັງປະເທດເຂົາຫຼາຍເກີນໄປ ຫຼືວ່າມາດ້ອຍຄ່າປະເທດຕົນເອງ. ການທີ່ເຂົາເບິ່ງຄລິບເຈົ້າຫັ້ນ ເຂົາຢາກຊັບພອດຄົນລາວເຮົາ ຄົນໄທຄົນມີນ້ຳໃຈ ເຂົາຊັບພອດໃຫ້ເຮົາມີລາຍໄດ້ເສີມ ຫຼືວ່າ ຕ່າງໆນານາ ຢາກໃຫ້ຄ່າໃຊ້ຈ່າຍທີ່ວ່າ ອີ່ຫຍັງທີ່ວ່າພໍຊ່ອຍໄດ້ ເຂົາກໍຊິຊ່ອຍເນາະ. ແຕ່ຈະມາອອກມາເວົ້າແບບນີ້ ຫຼືວ່າຈຸດປະສົງເພື່ອອີ່ຫຍັງກໍບໍ່ຮູ້ເນາະ ຫຼືວ່າເພື່ອຍອດວິວບໍ ຫຼືຫຍັງກໍບໍ່ຮູ້ ແຕ່ມັນບໍ່ຖືກເນາະ. ດຽວເຮົາຈະມາຟັງອ້າຍຄົນໜຶ່ງເນາະ ທີ່ໃຊ້ເຟສບຸກໜຶ່ງເນາະ ເວົ້າ ທີ່ລາວບອກກໍແມ່ນຄວາມລາວເນາະ. ດຽວເຮົາໄປຟັງນຳກັນ. ຂ້ອຍມີຢູ່ມີກິນກໍຍ້ອນປະເທດໄທ. ດຣາມາບ່າວລາວທຳງານຢູ່ເມືອງໄທ ຕັ້ງຄຳຖາມຂຶ້ນມາ ເມືອງລາວມີດີອີ່ຫຍັງ? ໜຶ່ງ ເຈົ້າໄດ້ມີທີ່ຢູ່ອາໄສເປັນຫຼັກເປັນແຫຼ່ງ ມີທີ່ໃຫ້ເຮົາເຮັດໄຮ່ເຮັດນາ ມີບ້ານ. ຖ້າວ່າເຮົາຕົກງານຢູ່ໄທເມື່ອໃດ ເຮົາກໍກັບໄປຢູ່ບ້ານໄດ້ ໄປນອນໃຊ້ຊີວິດຢູ່ເມືອງລາວໄດ້ ໂດຍທີ່ເຮົາບໍ່ຕ້ອງເຮັດພາສປອດ ຫຼືວ່າບໍ່ຕ້ອງໄປຕໍ່ບັດທຸກເດືອນ. ຖ້າຢູ່ເມືອງໄທເນາະ ຖ້າເຈົ້າຕົກງານ ເຈົ້າບໍ່ໄປຕໍ່ພາສປອດທຸກເດືອນເນາະ ເຈົ້າກໍຢູ່ບໍ່ໄດ້. ຫຼາຍຄົນກໍຄືຊິຕັ້ງຄຳຖາມເໝືອນກັນກັບບ່າວຄົນນີ້ເນາະ ວ່າເມືອງລາວເຮົາມີດີຫຍັງແດ່. ຂໍ້ສອງກໍຄືວ່າເວລາເຮົາເສຍຊີວິດ ເຜົາສົບນີ້ກໍບໍ່ຕ້ອງເສຍເງິນເນາະ ເຜົາຟຣີ ເພາະວ່າເພິ່ນມີທີ່ໄວ້ສຳລັບເຜົາສົບປະຊາຊົນຢູ່ແລ້ວ. ນີ້ຄືຂໍ້ດີຂອງການຢູ່ເມືອງລາວ. ຂໍ້ສາມ ຄືເຮົາໄດ້ມີສຳມະໂນຕົວເລກຢູ່ທີ່ເມືອງລາວ. ຖ້າເຮົາບໍ່ມີສຳມະໂນຕົວເລກ ເຮົາກໍຊິບໍ່ໄດ້ມາເຮັດງານຢູ່ປະເທດໄທ ເພາະວ່າມາທຳງານຢູ່ປະເທດໄທ ເຮົາຕ້ອງມີພາສປອດ ມີໃບຢັ້ງຢືນຕ່າງໆເນາະ ທີ່ໄປທີ່ມາຂອງເຮົາ ເຮົາຈັ່ງສາມາດມາເຮັດງານຢູ່ປະເທດໄທໄດ້. ນີ້ຄືຂໍ້ດີຂອງຄົນທີ່ຢູ່ເມືອງລາວ. ຖ້າບໍ່ມີທີ່ຢູ່ ແລ້ວກໍບໍ່ມີເຈົ້າໜ້າທີ່ເຮັດໃບຢັ້ງຢືນໃຫ້ເຮົາ ເຮົາກໍບໍ່ສາມາດທີ່ຈະມາທຳງານຢູ່ເມືອງໄທໄດ້. ຜູ້ໃດມາທຳງານຢູ່ເມືອງໄທແລ້ວໄດ້ດີແລ້ວ ກໍຢ່າລືມບ້ານເກີດຂອງຕົວເອງເດີ. ສັກວັນໜຶ່ງເຖົ້າແກ່ໄປ ເຮົາກໍຕ້ອງກັບໄປຢູ່ບ້ານເກີດເມືອງນອນຂອງເຮົາຢູ່ດີ. ຫຼາຍໆຄົນເນາະ ບໍ່ວ່າເມືອງໄທ ຫຼືເມືອງລາວເນາະ ເຖົ້າແກ່ໄປແລ້ວ ໃຜກໍຢາກກັບໄປຢູ່ບ້ານເກີດເມືອງນອນຂອງຕົວເອງ. ບໍ່ມີໃຜດອກທີ່ຢາກໄປເສຍຊີວິດຢູ່ບ້ານອື່ນເນາະ. ກ່ອນເວົ້າກ່ອນວ່າອອກມາ ສະນັ້ນເຮົາຕ້ອງຄິດກ່ອນວ່າເຮົາຕົ້ນກຳເນີດມາຈາກໃສ. ຖ້າບໍ່ມີເມືອງລາວ ກໍຄືຊິບໍ່ມີເຮົາໃນມື້ນີ້ມາທຳງານຢູ່ປະເທດໄທ. ຄວາມດີເນາະ ບໍ່ວ່າປະເທດໄທ ຫຼືປະເທດລາວ ກໍມີໝົດ. ແຕ່ກໍຢ່າຊິລືມ ບໍ່ວ່າລາວ ຫຼືໄທເນາະ ຢູ່ລາວເຮົາກໍເປັນບ້ານເກີດເມືອງນອນຂອງເຮົາ ກໍຢ່າລືມ. ສ່ວນເມືອງໄທກໍເປັນທີ່ທຳມາຫາກິນຂອງເຮົາ ກໍຢ່າລືມ. ຫ້າມລືມໂດຍເດັດຂາດ. ສ່ວນລາວເຮົາກໍຢ່າຊິລືມໂດຍເດັດຂາດ. ມາພີ້ໄດ້ດັບໄດ້ດີກໍຢ່າລືມເນາະ ເພາະບ້ານເຮົາກໍເປັນບ້ານເກີດເມືອງນອນຫັ້ນນາ. ກໍຢ່າ ທຸກຄົນຄິດວ່າຈັ່ງໃດແດ່ເນາະ? ສຳລັບເຮົາເອງນີ້ວ່າ ອ້າຍຄົນນີ້ລາວເວົ້າຖືກເນາະ. ມື້ໃດມື້ໜຶ່ງເຈົ້າໄດ້ເງິນໄດ້ຄຳຈາກປະເທດໄທ ເຈົ້າກໍໄດ້ມາປຸກເຮືອນ ຊື້ລົດຊື້ລາງຢູ່ລາວ ໃຊ້ຊີວິດຢູ່ລາວຄືເກົ່າແຫຼະ ບັດເຖົ້າບັດແກ່. ບໍ່ມີດອກ ເຈົ້າຊິຢູ່ບ້ານເຂົາເລີຍ ເວັ້ນເສຍແຕ່ໃນບາງກໍລະນີເນາະ ແຕ່ວ່າສ່ວນຫຼາຍກະຈະເຫັນເຂົາກັບມາເບິດເນາະທຸກຄົນ. ບໍ່ມີໃຜຢາກໄປດອກ ເຮັດວຽກຢູ່ບ້ານອື່ນເນາະ ຍ້ອນຄຳວ່າເງິນນີ້ ຈັ່ງວ່າເດີນທາງໄປບ້ານອື່ນ. ບາດໄດ້ເງິນໄດ້ຄຳມາແລ້ວ ບາງຄົນຮັ່ງມີມາແລ້ວ ເຂົາກໍມາໃຊ້ຊີວິດຢູ່ລາວຄືເກົ່າເນາະ ເຮັດອາຊີບຕາມນັ້ນຕາມນີ້ຢູ່ລາວເຮົາ. ອັນນີ້ແຫຼະເນາະ ໄດ້ດີແລ້ວລືມ. ແລະທຸກຄົນເດ ຄິດເຫັນຈັ່ງໃດກັບເລື່ອງນີ້ ແລ້ວກໍຄອມເມັນບອກນຳກັນເນາະ. ມາເບິ່ງວ່າຊາຍຄົນນີ້ເພິ່ນຈະອອກມາຂໍໂທດບໍ່ ຫຼືວ່າຮູ້ສຶກຜິດບໍ່ ຫຼືແນວໃດ ກໍຖ້າເບິ່ງການເຄື່ອນໄຫວຕໍ່ໄປເນາະທຸກຄົນເນາະ. ສຸດທ້າຍນີ້ກໍຢາກຝາກເຖິງເນາະ ຄົນທີ່ຢູ່ຕ່າງແດນເນາະ ການໃຊ້ໂຊຊຽວ ຫຼືວ່າຫຼິ້ນແອັບຕ່າງໆນີ້ແຫຼະ ອອນລາຍເນາະ ໃຊ້ສະຕິໃນການເວົ້າການຈານີ້ແຫຼະ. ຖ້າວ່າເຮົາເວົ້າຜິດເວົ້າຈາຫຍັງ ເຮັດໃຫ້ມັນເປັນໄພຕໍ່ຕົນເອງ ກໍຈະໄດ້ກັບມາບ້ານເນາະ ຫຼືວ່າຄວາມຂີ້ຮ້າຍກໍເຖິງຂັ້ນຊີວິດພຸ້ນລະເນາະ. ຈັ່ງໃດກໍໃຫ້ລະມັດລະວັງກັນເດີ.